ສາທາລະນະລັດສັງຄົມນິຍົມຫວຽດນາມ ອະນຸລັກມໍລະດົກວັດທະນະທຳຈາມ ບໍ່ພຽງແຕ່ເປັນວັດຖຸບູຮານທີ່ເກັບໄວ້ໃນພະລາຊະວັງ, ໃນພິພິທະພັນ ຫຼື ຄັງສະສົມສ່ວນບຸກຄົນເທົ່ານັ້ນ ທີ່ໄດ້ຮັບການອະນຸລັກ, ແຕ່ວັດຖຸທຸກຊິ້ນທີ່ເປັນຕົວແທນຂອງອາລິຍະທຳໜຶ່ງ ລ້ວນແຕ່ເປັນຄວາມຊົງຈຳທາງປະຫວັດສາດ ກໍຄວນໄດ້ຮັບການທະນຸຖະໜອມ ແລະ ປົກປັກຮັກສາເຊັ່ນດຽວກັນ. ຢູ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ພິພິທະພັນປະຕິມາກຳຈາມກຳລັງຮັກສາວັດຖຸບູຮານເກືອບ 2,000 ຊິ້ນ, ໃນນັ້ນມີ 12 ຊິ້ນໄດ້ຮັບການຂຶ້ນທະບຽນເປັນສົມບັດແຫ່ງຊາດ ທີ່ມີອາຍຸຕັ້ງແຕ່ສະຕະວັດທີ 7 ຫາສະຕະວັດທີ 15. ນອກເໜືອຈາກການຮັກສາສະພາບເດີມຂອງວັດຖຸແລ້ວ, ພິພິທະພັນຍັງໄດ້ນຳໃຊ້ເຕັກໂນໂລຊີ ແລະ ປັບປຸງວິທີການນຳສະເໜີ ເພື່ອນຳເອົາເລື່ອງລາວຂອງວັດທະນະທຳຈາມເຂົ້າໃກ້ກັບປະຊາຊົນໃຫ້ຫຼາຍຂຶ້ນ. ນີ້ແມ່ນສະຖານທີ່ທີ່ບັນດາຜູ້ຊ່ຽວຊານດຳເນີນວຽກງານການອະນຸລັກ ແລະ ບຳລຸງຮັກສາວັດຖຸບູຮານອັນລ້ຳຄ່າຂອງພິພິທະພັນປະຕິມາກຳຈາມ, ຕັ້ງແຕ່ການຄວບຄຸມອຸນຫະພູມ, ຄວາມຊຸ່ມ, ແສງສະຫວ່າງ ໄປຈົນເຖິງການອະນາໄມ, ຕິດຕາມສະພາບ ແລະ ບູລະນະເມື່ອຈຳເປັນ, ລ້ວນແຕ່ດຳເນີນຕາມຂັ້ນຕອນວິຊາການຢ່າງເຂັ້ມງວດ ເພື່ອຫຼຸດຜ່ອນຜົນກະທົບຈາກສະພາບແວດລ້ອມ ແລະ ຄົງຮັກສາຄຸນຄ່າດັ້ງເດີມຂອງວັດຖຸ. ນາງ ເລທິ ທູຈາງ ຜູ້ອຳນວຍການພິພິທະພັນປະຕິມາກຳຈາມດານັງ ໄດ້ກ່າວວ່າ, ໃນສະພາບອາກາດ ແລະ ສິ່ງແວດລ້ອມປັດຈຸບັນ, ພວກເຮົາໄດ້ດຳເນີນການກວດກາເປັນປະຈຳ ແລະ ປະຕິບັດຕາມຂັ້ນຕອນວິຊາການຢ່າງເຂັ້ມງວດ. ພິພິທະພັນໄດ້ຕິດຕັ້ງຕູ້ແກ້ວປ້ອງກັນ, ລະບົບເຕືອນໄພ ແລະ ໄລຍະຫ່າງທີ່ປອດໄພ ເພື່ອຫຼຸດຜ່ອນການສຳຜັດໂດຍກົງຈາກພາຍນອກ. ພ້ອມກັນນັ້ນ, ພວກເຮົາຍັງໄດ້ປະສານງານກັບບັນດາຜູ້ຊ່ຽວຊານທັງພາຍໃນ ແລະ ຕ່າງປະເທດ ເພື່ອຮັບປະກັນຄວາມເປັນວິຊາການ ແລະ ຄວາມຍືນຍົງໃນວຽກງານຂອງການອະນຸລັກ. ນອກຈາກການອະນຸລັກແລ້ວ, ການນຳໃຊ້ເຕັກໂນໂລຊີກໍກຳລັງເປີດໂອກາດໃໝ່ໃນການເຂົ້າເຖິງມໍລະດົກຜ່ານ QR ທີ່ຕິດຕັ້ງຢູ່ຕາມວັດຖຸແຕ່ລະຊິ້ນ. ນັກທ່ອງທ່ຽວສາມາດຄົ້ນຫາຂໍ້ມູນ, ຮູບພາບ ແລະ ຮັບຟັງການບັນຍາຍດ້ວຍຫຼາຍພາສາໄດ້ທັນທີຜ່ານໂທລະສັບມືຖື. ນາງ ຫວຽນ ທິ ອຽນ ຢີ ນັກທ່ອງທ່ຽວໄດ້ກ່າວວ່າ, ພຽງແຕ່ໄດ້ນຳໃຊ້ໂທລະສັບມືຖືສະແກນ QR Code, ພວກເຮົາກໍສາມາດຮັບຮູ້ໄດ້ເຖິງປະຫວັດຄວາມເປັນມາຂອງວັດຖຸ ແລະ ເລື່ອງລາວທີ່ຢູ່ເບື້ອງຫຼັງ. ສິ່ງດັ່ງກ່າວນີ້ໄດ້ເຮັດໃຫ້ການຢ້ຽມຊົມມີຄວາມສະດວກ ແລະ ໜ້າສົນໃຈຫຼາຍຂຶ້ນ. ທ່ານ ຊາວ ຈູອັນຈາງ ນັກທ່ອງທ່ຽວຈາກສາທາລະນະລັດປະຊາຊົນຈີນ ໄດ້ໃຫ້ສຳພາດວ່າ, ສິ່ງທີ່ໜ້າປະທັບໃຈຕໍ່ກັບຂ້າພະເຈົ້າທີ່ສຸດກໍແມ່ນປະຕິມາກຳເຫຼົ່ານີ້ຍັງຖືກຮັກສາໄວ້ໄດ້ດີ, ເຖິງແມ່ນວ່າຈະຜ່ານເວລາມາຫຼາຍຮ້ອຍປີ. ນັ້ນສະແດງໃຫ້ເຫັນເຖິງຄວາມເຄົາລົບທີ່ພວກທ່ານມີຕໍ່ປະຫວັດສາດ ແລະ ວັດທະນະທຳ. ຂ້າພະເຈົ້າຄິດວ່າສິ່ງເຫຼົ່ານີ້ເປັນສິ່ງທີ່ມີຄຸນຄ່າທີ່ສຸດ.